ອ່ະ ນີ້ ໃກ້ແລ້ວ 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 ຖ້າແປັບໜຶ່ງ ຖ້າ ເອົາ ຖ້າ ເອົາເລີຍບໍ່? ເຮີບ ໜຶ່ງ ສອງ ສາມ ເຮີບ ແທນ ຍິ້ມຫຍັງຫັ້ນນະ? ນີ້ປູນນີ້ ອ້າຍຊື້ປູນມາໃຫ້ ເຈົ້າຊິຍິ້ມໄປທາງນັ້ນນະ. ໄປກວດເບິ່ງເດີ ມີຫຍັງແດ່ ມີ ບໍ່ໜັກໃດ ມີຄຳວ່າບໍ່ໜັກໃດ. ໄດ້ດຽວກັນຢູ່ບໍ່? ໃສ່ ເບິ່ງ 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 ອັບ ປາດ ເບິ່ງ ປາ ອັບ ເປື້ອນແທ້ຫ້ອງນ້ຳນີ້ ເບິ່ງ ທຽບກັນເບິ່ງດູພີ່ນ້ອງ ຄືກັນບໍ່? ນີ້ ຄືບໍ່? ອັນດຽວກັນບໍ່? ໂດຍ ຊື້ມາຖືກຫຼາຍຢູ່ຊັ້ນເນາະ ເບິ່ງໄມ້ຫັກເດີ ພວກເພິ່ນຫັກເດ້. ເຫຼືອອີກແກັດສຸດທ້າຍ ຫາມໄດ້ບໍ່? ເບິດແຮງແລ້ວ ໜັກເຕີບເນາະ. ອ້າວ ແຮງຍັງເຫຼືອຢູ່ເຮັດ. ຄ່ອຍໆ ເອົາສະເລີຍເລີຍພີ່ນ້ອງເນາະ. ຕູ້ກັບເຂົ້ານີ້ກໍເປັນຂອງນ້ອງສາຍຟ້າເດີພີ່ນ້ອງເດີ. FC ກໍລຸ້ນມາຫຼາຍຄລິບແລ້ວພີ່ນ້ອງເອີຍ. ຖືວ່າຕູ້ນີ້ເນາະ ເປັນຂອງນ້ອງສາຍຟ້າພີ່ນ້ອງເອີຍ ບໍ່ແມ່ນຂອງນ້ອງນ້ອຍເນາະ. ໂດຍ FC ກໍຄອມເມັນເນາະ ຂອງນ້ອງນ້ອຍແທ້ໆ ວ່າທີມງານໄປຢູ່ຫັ້ນ ວ່າຊື້ໃຫ້ນ້ອງນ້ອຍແດ່ວ່າ. ອັນນີ້ຂອງສາຍຟ້າກ່ອນພີ່ນ້ອງເອີຍເນາະ. ດຽວຈັ່ງວ່າກັນ. ເອົາລົງກ່ອນເນາະ ບາດນີ້ໄດ້ບໍ່? ຂອບບຸນຂອບຄຸນເດີ. ຂອບບຸນຂອບຄຸນເດີ. ແມ່ເລັກ ແມ່ເລັກ ແລ້ວກໍໝູ່ແມ່ເລັກ ໝູ່ແມ່ເລັກ ທີ່ຝາກເງິນມາຊື້ ທີ່ຝາກເງິນມາຊື້ ຕູ້ກັບເຂົ້າ ຕູ້ກັບເຂົ້າ ໃຫ້ນ້ອງສາຍຟ້າ ໃຫ້ນ້ອງສາຍຟ້າ. ເອົາໄປເລີຍ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳໆລວຍໆ ຂຶ້ນເໜືອລົງໃຕ້ ໃຫ້ມີຄົນຮັກຄົນແພງ. ສາທຸ. ສາທຸ. ເອົາ. ສາຍຟ້າເອີຍ ໃສເດ້ເນາະ ໄດ້ຍິນແຕ່ສຽງ. ເຮັດສັງນະຢູ່ໃນຫ້ອງນີ້ ນອນ. ດຽວ ຫ້ອງໃຜນີ້? ບໍ່ແມ່ນຫ້ອງເຈົ້າຕິນີ້? ອຸ່ນເນາະ ເຂົ້າມານີ້ເນາະ. ເຮັດຫຍັງກິນ ຄືໄດ້ຍິນສຽງແຊວໆຢູ່? ຮະ? ໂທລະສັບ. ແມ່ນນ້ອງຜູ້ສາວບໍ່? ໂອ້ ນ້ອງຜູ້ສາວບໍ່ຈັກ ສຽງ ເອີຍໆໆ ຂ້ອຍຮັກເຈົ້າເດີ. ໂອ້ຍ ແມ່ນບໍ່? ໜັງກາຕູນ ໜັງກາຕູນ. ຮູ້ບໍ່ ຊື່ເລື່ອງຫຍັງ? ຢາກເບິ່ງນຳເດ້. ໜັງແມວ ໜັງແມວ ແມວ Tom and Jerry ບໍ່ຈັກນີ້. ເບິ່ງໜັງແມວ ເບິ່ງຊັ້ງໜັງແມວ ຊິຍາກເບິ່ງໃນໂທລະສັບ ຊັ້ງໜັງແມວ. ເອົ້າ ເບິ່ງນຳບຸນມີກໍຈັບມັນມາເບິ່ງໜັງມັນຊິ ໜັງແມວແຫຼະ ໜັງສົດໆເລີຍແຫຼະ. ບໍ່ແມ່ນ. ຮະ? ເອົາແມ່ນໜັງແມວນັ້ນບໍ່? ໜັງແມວ ຄືກັນບໍ່? ໜັງແມວໄດ້ຊະ. ບໍ່ຄືກັນບໍ່? ຕົວແທ້ກັບໃນຈໍເນາະ ກໍເລີຍຕ່າງກັນແດ່ນະ. ໜັງສົດແລ້ວບໍ່ມັກເບິ່ງບໍ່? ໜັງແມວສົດ ມັກເບິ່ງໜັງແມວຕົວເສຍເງິນ. ໄປ ອອກໄປຢືນອັນນຳນ້ອງ ຢູ່ນອກນຳເອື້ອຍແດ່ ແປັບໜຶ່ງ ເປັນໝູ່ເອື້ອຍແດ່. ອອກໄປໃສ? ໄປວັງກີ້ນີ້ນະ ລົດນະ. ດຽວແປັບໜຶ່ງ ແປັບໜຶ່ງ ປິດຕາກ່ອນ ປິດຕາກ່ອນ. ມີບັກລີ້. ເຫັນຫຍັງ? ເຫັນແຫຼະ ເຫັນຫຍັງ? ເອົ້າ ບໍ່ເຫັນຫຍັງ. ບໍ່ເຫັນຫຍັງເລີຍ. ອ້າວ ຈະພາໄປໃສ? ໃສ່ ປິດຕາຍ່າງໄປເລີຍ. ອ່ະ ຍ່າງໄປເລີຍ. ດຽວໆໆໆ ດຽວໆ ດຽວໜຶ່ງ ເກີບເດ້ ໄປໃສ່ເກີບກ່ອນ ພາກັນໄປໃສ່ເກີບກ່ອນ. ໃສ່ເກີບເຈົ້າກ່ອນ ນີ້. ຫາເກີບຈົນບໍ່ເຫັນ ປິດຕາ. ຫຼັບຕາໄວ້ກ່ອນ ຫຼັບຕາໄວ້ກ່ອນ ຫ້າມໂກງເດີ ໃຫ້ເອື້ອຍໃສ່ເກີບກ່ອນ. ຄັນໂກງກໍໄດ້ເມຍຕາເລ. ໄປ ໄປຍ່າງໄປເລີຍບາດນີ້. ໄປ ຢ່າຕົກຜັກໄດ້. ໄປໃສເລີຍ ພາກັນໄປໃສເລີຍ? ບໍ່ບອກ ບໍ່ບອກ. ຄວາມຫຼອກຄວາມລັບ. ປິດຕອກປິດຕາຄັກແນ່ແທ້ອັນນີ້. ເບິ່ງໜັງແມວແທ້ ເມື່ອກີ້ເບິ່ງໃນຈໍແລ້ວແບບນີ້. ຄ່ອຍໆ ຄ່ອຍໆ ຍ່າງມາ ລຽບມາ ລຽບມາ ຄ່ອຍໆ ຄ່ອຍ. ໄປໃສເດ້ນີ້ເນາະ ສອງແມ່ນ້ອງອັນນີ້. ເອີ ຍ່າງມາ ພີ່ ຍ່າງມາພີ່ ໂຄ້ງມາພີ່. ເອີ ຂຶ້ນ ຄ່ອຍໆຂຶ້ນ ອຶບ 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 ຍ່າງມາອີກ ອີກໜ້ອຍໜຶ່ງ ໃກ້ຊິຮອດແລ້ວ ອີກໜ້ອຍໜຶ່ງ. ເອີ ຢ້ຽມ. ໝູນຕາເລີຍພີ່ ນີ້ ໝູນຕາ ໜຶ່ງ ສອງ ສາມ ໃຈ ແທນ ເຫັນບໍ່ຕົ້ນກຸງ ເຫັນບໍ່ຕົ້ນກຸງ ເຫັນບໍ່? ເຫັນເລີຍ. ເອີ ເອົາຕາຕໍ່ຊະ ຊະ ມາ ຄ່ອຍໆຍ່າງມາ. ປິ່ນມາທາງນີ້ອີກບາດໜຶ່ງ ໜຶ່ງ ແທນ ສອງ ສາມ. ສະບາຍດີປ້າລຸງກ່ອນ. ສະບາຍດີ. ໂດຍ ສະບາຍດີພີ່ນ້ອງເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງ FC ອີກຊ່ວງໜຶ່ງເນາະ ພີ່ນ້ອງເນາະ. ຫຼັງຈາກທີ່ວ່າທາງບ່າວບີ້ເພິ່ນມອບເຄື່ອງມອບຂອງໃຫ້ທາງນ້ອງສາຍຟ້າເພິ່ນແລ້ວ ພີ່ນ້ອງເນາະ ທາງນ້ອງບັດໄຊກໍຍິນດີນຳນ້ອງເພິ່ນ. ຫຼັງຈາກນັ້ນກໍທາງນ້ອງບັດໄຊກັບສາວເບວກໍມີແນວຊິໃຫ້ເພິ່ນອີກ ພີ່ນ້ອງເນາະ. ດຽວໄປ ມາເບິ່ງນຳກັນ ປິດຕາຕໍ່. ຕໍ່ອີກ ມາ ຮອບທີສາມ. ພີ່ ບາດນີ້ພີ່ນ້ອງເອີຍ ເຮົາວ່າສາມເທື່ອແລ້ວຍັງບໍ່ຮອດຢູ່ແລ້ວເນາະ. ມາ ມາ ເອົາອີກ ເອົາອີກ. ເອົາ ນີ້ ໃກ້ແລ້ວ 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 ຖາມແປັບໜຶ່ງ ຖາມ ເອົາເລີຍບໍ່? ເຮີບ ໜຶ່ງ ສອງ ສາມ ເຮີບ ແທນ ຍິ້ມຫຍັງຫັ້ນນະ? ນີ້ປູນນີ້ ອ້າຍຊື້ປູນມາໃຫ້ ເຈົ້າຊິຍິ້ມໄປຊັ້ນນະ. ເອີ ໄປກວດເບິ່ງເດີ ມີຫຍັງແດ່ ມີປູນກັບຫຍັງ? ບໍ່ໄດ້ເລີຍ ຍໍລົງມາ. ຮູ້ບໍ່? ເອີ ລອງກວດເບິ່ງກ່ອນ ມີຫຍັງແດ່? ເບິ່ງ ຂຶ້ນເບິ່ງ ມີຫຍັງແດ່? ມີປູນກັບກະໂຫຼ. ປູນກັບກະໂຫຼ. ນັບເບິ່ງດູ. ຈັກແກັດ? ນັບໃໝ່ ນັບໃໝ່. ສີ່ ຫ້າ. ເອີ ຈັກແກັດ? ຫ້າແກັດ. ຫ້າແກັດ. ປູນເດ? ສອບໜຶ່ງ. ສອບໜຶ່ງເນາະ. ກະໂຫຼຫ້າແກັດກັບປູນໜຶ່ງສອບ ໃຫ້ນ້ອງສາຍຟ້າ. ໂດຍ ເປັນຂອງນ້ອງສາຍຟ້າເນາະ. ແມ່ນ ກະໂຫຼກັບປູນ. ມາລົງໄປ. ເອີ ມີແຕ່ຄົນລົງ ອັນນີ້ພີ່ນ້ອງເນາະ. ແມ່ນ. ແຕ່ວ່າໂຕນີ້ນີ້ບໍ່ໄດ້ແມ່ນຂອງສາຍຟ້າ ເພິ່ນຍິ້ມໄດ້ກີ້ນີ້ ເພິ່ນຄິດວ່າເພິ່ນຊິໄດ້ຕູ້ບໍ່? ຮະ? ໄປໃຫ້ບ່າວວີຖອຍລົດມາໃຫ້ກ່ອນ ແລ້ວ ແລ້ວບໍ່ເລີຍ? ໃຫ້ເຈົ້ານັ້ນຖອຍ. ໂອ້ຍ ຂັບບໍ່ໄດ້ເປັນໃດ໋. ເຈົ້າຖອຍ ເຈົ້າຍັງຂັບມາຢູ່ໃນຫັ້ນນະ. ຂັບມາ ຂ້ອຍບໍ່ແມ່ນລົດຂ້ອຍເນາະ. ເອີ້ນອ້າຍວີດູ ອ້າຍວີ ແລ້ວແລ້ວບໍ່ ວ່າຊີ້. ໄປ ລົງໄປເອີ້ນເພິ່ນ. ອ້າຍວີລາວຍັງນອນຢູ່. ຍັງ ລາວຍັງບໍ່ນອນດອກ ລາວບໍ່ນອນ. ລົງໄດ້ບໍ່? ແລ້ວແລ້ວຊີ້. ແລ້ວແລ້ວບໍ່? ອໍ ໂດຍ ໂດຍ ຊະ ເພາະວ່າຊິໃຫ້ເພິ່ນນັ້ນ ນີ້ແຫຼະ ຖອຍແລ້ວກໍໄປເອົາກະໂຫຼລົງ ພີ່ນ້ອງເນາະ. ຕົກ ຕົກ ຕົກ. ແລ້ວກໍໂຕນີ້ນີ້ ຈັກຊິໄດ້ເອົາລົງບໍ່ໄດ້ເອົາລົງແຫຼະ ພີ່ນ້ອງເນາະ ເບິ່ງກ່ອນ. ຍໍບໍ່ໄດ້ເດີ ກະໂຫຼໜັກ. ກະໂຫຼຍໍບໍ່ໄດ້. ເຮີ້ຍ ມື້ນັ້ນເຈົ້າຍັງຍໍຢູ່ ຕອນວ່າຊື້ມາໃຫ້ນະ. ບໍ່ແມ່ນເດ້ ຄືເຮົາແບກໄປພີ້ ເຮົາຍໍບໍ່ໄດ້ເດ້. ເອີ ຕ້ອງໄປໃກ້ໆບໍ່? ພຸ້ນແຫຼະ ເອົາໄປໃກ້ໆພຸ້ນແຫຼະ ພີ່ນ້ອງເນາະ. ເພາະວ່າກະໂຫຼຫ້ອງນ້ຳຍັງບໍ່ພໍຫ້າແກັດເນາະ. ລາຍດຽວກັນຢູ່ບໍ່ ສາຍຟ້າ? ໂດຍ ຄື ແມ່ນຢູ່ບໍ່? ແມ່ນບໍ່? ບໍ່ແມ່ນສີພ້ຽນບໍ່? ຖືກແລ້ວ. ຖືກແລ້ວເນາະ. ຖ້າວ່າບໍ່ຖືກແລ້ວ ເອົາມາຄືນ ປ່ຽນໃໝ່ອີກຮອບ. ມື້ອື່ນເຊົ້າຈຶ່ງໄດ້ມາ. ລອງອັນຫາມລົງດູແກັດໜຶ່ງ ແລ້ວເອົາໄປທຽບໃສ່ກັບຫ້ອງນ້ຳເບິ່ງປະ ເພື່ອບ່າວວີລາວອັນມາເລີຍ ໄປເບິ່ງດູວ່າລາຍມັນຄືກັນບໍ່. ຫາມໄປກັບເອື້ອຍກໍໄດ້ຫະ ຊ່ອຍກັນກັບເອື້ອຍເບວຫະ. ເອົາແຜ່ນໜຶ່ງ. ມາ ສະຈັບກ້ອງ ອ້າຍຊິຫາມມາ. ບໍ່ແກະ ບໍ່ແກະ ບໍ່ແກະລະ ບໍ່ແກະ. ຫາມມາໃຫ້ອ້າຍ. ຄັນຕົກລົດພໍແລ້ວ. ມາ ດຶງຂຶ້ນມາ. ເຮີ້ຍ ຢຽບຂອງເພິ່ນຫັກເດີ ຕູ້ຫະເດີ. ບໍ່ຫັກດອກ ໄມ້ໜ້ອຍ ໄມ້ໜ້ອຍ. ຕູ້ຂອງເພິ່ນຫັກເດ້. ໂອ້ ໄປ ນີ້ ໄປ ໂລນ. ໂອ້ໂຫ ໜັກເຕີບເດ້. ໜັກ ໜັກ ຂະໜາດຂ້ອຍຍໍຢູ່ໝ່ອງເຮັດວຽກຍັງໜັກ. ໃຄແຕ່ກູໄປຊຸດເຈົ້າຍໍເນາະ. ໄປ ມາທຽບເບິ່ງດູສາຍຟ້າ ມັນແມ່ນລາຍກັນຢູ່ບໍ່? ໄປ ລົງມາ ລົງໄດ້ບໍ່? ເພື່ອຖ້າບ່າວວີເນາະ ເນາະ ລະຫວ່າງຖ້າອ້າຍວີ. ມາຍໍນຳ. ຫຶ? ຍໍນຳ. ໃຊ່ແລ້ວ ໜັກເຕີບເດ້. ຫົກແຜ່ນນະ. ໂອ້ ລອງບໍ່? ລອງ. ໄດ້ບໍ່ ນ້ອງໂຕນ້ອຍໆໜຶ່ງ? ໜັກບໍ່? ໜັກກວ່າເວົ້າໜຶ່ງມາແລ້ວ. ບາດຈົນຢາກຫັກ ບໍ່ຢາກໜັກ. ບໍ່ໜັກໃດ ບໍ່ໜັກໃດ. ມີຄຳວ່າບໍ່ໜັກໃດ. ມີເດ້. ໄດ້ດຽວກັນຢູ່ບໍ່? ໃສ່ ເບິ່ງ ເບິ່ງ ເບິ່ງ. ອັບ ປາດ ເບິ່ງ ປາ ອັບ ເປື້ອນແທ້ຫ້ອງນ້ຳນີ້. ເບິ່ງ ທຽບກັນເບິ່ງດູພີ່ນ້ອງ ຄືກັນບໍ່? ນີ້ ຄືບໍ່? ອັນດຽວກັນບໍ່? ໂດຍ. ຊື້ມາຖືກລາຍຢູ່ຊັ້ນເນາະ. ຂ້ອຍລະຢ້ານຊື້ມາຜິດລາຍຢູ່. ງາມໆ ເປະເນາະ. ໂດຍ. ເອີ ອັນນີ້ຊື້ມາໃຫ້ອີກຫ້າແກັດພີ່ນ້ອງເອີຍ ແຕ່ວ່າເຮົາຊິເອົາໄວ້ທາງໃນກ່ອນເນາະ ເພື່ອຖ້າຜູ້ຊ່າງລາວມາເຮັດ ຈັກມື້ໃດຊິມາເຮັດເນາະ. ເອົ້າ ໄດ້ແບກໄປອີກແລ້ວ. ເອົ້າ ເຮົາຊິແບກເຂົ້າໄວ້ໃນຫ້ອງກາງກ່ອນ. ອົາໄວ້ໄປໃນຫ້ອງການກ່ອນ. ມາພີ້ຈ້ະ. ບໍ່ ດຽວກ່ອນ ໃຊ້ຫ້ອງຕົວນີ້. ປ້າ ຫ້ອງນ້ຳກໍເປື້ອນອີ່ຫຼີນີ້. ບໍ່ໄດ້ ໄດ້ພາກັນມາຖູຫຍັງນີ້ເດີ. ນ້ຳມີຢູ່ບໍ່? ບໍ່ໄດ້ ສູບນ້ຳໃສ່ນີ້ໄວ້ເດີ. ບາດເຈົ້າວ່າງໆເດີ ບາດວ່າງໆແລ້ວສູບນ້ຳໃສ່ຖັງໃຫຍ່ນີ້ໄວ້. ແລ້ວຖູນີ້ ຖູອະນາໄມເບິດເລີຍພຸ້ນນີ້. ເປື້ອນ ເບິ່ງແດ່ ກະໂຫຼກໍເປື້ອນ ເປື້ອນແຮງເນາະ ບໍ່ມີນ້ຳ. ເອົາ ໄປເອົາຕົວນີ້ໄປໄວ້ກ່ອນ ຖ້າທາງອ້າຍບີເພິ່ນ. ພໍດີແຫຼະ ເຮົາຍໍໄປໄວ້ພຸ້ນ ແລ້ວກໍຖ້າອ້າຍບີຖອຍລົດໄປບັດນີ້. ເຈົ້າຊິຍໍບໍ່? ມັນແຕກມາ ມາ ເຈົ້າມັນບໍ່ພໍໃດ. ໄດ້ບໍ່ບັດນີ້? ເອົາ ເອົາ ບໍ່ໃຫ້ຊ່ອຍບໍ່? ໂອ້ຍ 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 ຈະເຮັດຄືອ້າຍ ລອງມາແຕກໄດ໋. ລົ້ມເດ້ ເຮີ້ຍໆ ຈັບມານ້ອງໆນີ້ ແຕກໄດ໋. ຂ້ອຍແຮ່ງຢ້ານມັນບໍ່ພໍຢູ່ນີ້. ໄດ້ເສີຍເນາະ ຕົວເນາະ. ໂອ້ ເກັ່ງອີ່ຫຼີຊະ. ໄປຫ້ອງໃດ ຫ້ອງໃດ? ເຈ້ໆໆ ຕຳປະຕູ ເກືອບ. ອຶບ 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 ປີໄປເຈ້ນີ້ ມາ ຂ້ອຍຊິລົງໃຫ້. ອຶບ ໄປເລີຍ. ໂອເຄ ເວລາໄດ້ພວກຊ່າງມາເອົາເດີ. ນີ້ ອຶບ ໜຶ່ງ ສອງ ໂອເຄ. ລາຍກໍຈະຄືກັນບໍ່ກັບຫ້ອງນີ້ເນາະ? ຕົວນີ້ ຄ້າຍໆຢູ່ເນາະ. ຄ້າຍໆຢູ່. ຫຼືວ່າລາຍດຽວກັນນະ. ດຽວຖ້າໃຫ້ທາງອ້າຍບີເພິ່ນແລ້ວວຽກກ່ອນ ຈະໃຫ້ເພິ່ນຖອຍລົດມາ ມັນຈະງ່າຍ ເພາະມັນຈະໃກ້ເນາະ. ໄປ ສະດຽວໂຈະກ້ອງໄປກ່ອນ ໄປ. ໂດຍ. ໄດ້ແລ້ວບໍ່? ສະບາຍດີ ສະບາຍດີ ບ່າວວີ. ໄດ້ລົງຄລິບ. ອໍ ກໍລົງຄລິບແລ້ວເນາະ. ແມ່ນ ມື້ນີ້ບໍ່ໄດ້ທັນລົງເລີຍ ເພາະວ່າຫາສຸມາພາກັນອອກມາຄ່ຳແລ້ວພີ່ນ້ອງເອີຍ. ໂອ້ ໄປຊະ ຫາທາງບ່າວບີຖອຍມາໃຫ້ແດ່ ເພາະວ່າມັນຈັ່ງໃກ້ຫັ້ນນະ. ຮະ? ຍໍຫຍັງ? ຂ້ອຍຍັງບໍ່ໄດ້ສະເຫຼີຍຫຍັງໃດ. ຍໍຫຍັງຫັ້ນນະ? ຍໍປູນນະບໍ່? ຍໍປູນ. ຂ້ອຍຍັງບໍ່ໄດ້ອັນນັ້ນເດ້. ຍັງບໍ່? ໂອ້ ປິດຕາ ປິດຕາ ຍັງໃດ ປິດຕາມາເບິ່ງປູນນີ້. ອ້າວ ຖອຍ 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 ຖອຍ. ມີແຕ່ປູນບໍ່ລົງນີ້? ທະບຽນອັນນະເດີ ຖ້າຢູ່ ໂອເຄ ມີແຕ່ປູນບໍ່ລົງ? ປູນກັບກະໂຫຼນີ້ແຫຼະ. ໄປ ອ້າຍ ໃຊ້ຝາບໍ່ມານັ່ງນຳຂ້ອຍບໍ່? ໄປ ໄປ. ໂອ້ ໂທ້ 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 ໂທ້. ຖອຍ ຖອຍ ຖອຍ. ອ້າວ ຖອຍ ຖອຍ. ໃສ່ຢ້ານຕົກເດ້. ຄ່ອຍເດີ ຄ່ອຍໄດ໋. ຂ້ອຍຕົກລົດນີ້ພໍແຮງອີກນີ້. ຕຳເລີຍ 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 ຕຳເລີຍ. ເຮີ້ຍ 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 ຖອຍ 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 ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ ອີກໜ້ອຍໜຶ່ງ. ພໍ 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 ພໍ. ສູງໂພດບໍ່ເຮີ້ຍ? ສູງເນາະ ໄດ້ຢູ່. ໄດ້ບໍ່? ໄດ້ຢູ່. ໃສ່ປູນໄວ້ໃສ່ນີ້. ເອົາປູນລົງກ່ອນ. ໄຂເບິ່ງໜ້ອຍເລີຍກໍໄດ້. ໄຂເບິ່ງໜ້ອຍບໍ່? ໂອ້ຍ ເອົາປູນລົງແລ້ວກໍອັນນີ້ແຫຼະກັບ ໂອ້ ມາ ຂ້ອຍຊິຍໍ. ເອົາໄປໃຫ້ໃຜໃສ່ນີ້? ຕົວນັ້ນບໍ່? ໜ້າແພດ. ຈັງຫວະ ຈັງຫວະ ຈັກເພິ່ນຊິເອົາບໍ່ ຄັນຊິເອົາລົງນີ້ກໍເບິ່ງແລ້ວ ເອົາຕົວນີ້ລົງກ່ອນນະ ມາ. ໂອເຄ ໂອເຄ. ໂດຍ ແລ້ວກໍເອົາກະໂຫຼລົງເນາະ. ກະໂຫຼໃສ່ ໂອ້ຍ ປູນກາສີ ຕົວນັ້ນກາຫຍັງ ກາກະທິງ ອັນນີ້ກາສິງ ບໍ່ເປັນຫຍັງ. ບໍ່ ມັນໃສ່ໄດ້ຄືກັນ. ບໍ່ມີບໍ່? ກາຟອລາລີ ຕົວນັ້ນມັນກິນແລ້ວມັນດີດ. ໜຶ່ງ ສອງ ສາມ ໂອເຄ ມາ. ໂອ້ ມີອັນນີ້ນຳ ມີບິນອີກບໍ່? ບິນຂາດເລີຍ. ອັບ ໄປ ໂອເຄ ໄປ ໄປ. ຄືວ່າຫ້າມໄດ້ບໍ່ລະ? ນີ້ນະ ອັນນີ້ແຫຼະ. ກໍມັນໜັກເດ້. ໄດ້ບໍ່? ມາ ມາ. ເອົ້າ ຂ້າມເຂົ້າຕູ້ກັບເຂົາແລ້ວບັດນີ້. ເອົາ ເອົາ. ເອົານຳນ້ອງນີ້ ກໍບໍ່ຮູ້ຂາດ ເບິ່ງມັນໄມ້ຫັກເດີ ພວກເພິ່ນຫັກເດ້. ເຫຼືອອີກແກັດສຸດທ້າຍ ຫາມໄດ້ບໍ່? ເບິດແຮງແລ້ວ ໜັກເຕີບເນາະ. ອ້າວ ແຮງຍັງເຫຼືອຢູ່ເຮັດ. ໄດ້ບັດນີ້ ນະ ຫ້າແກັດພີ່ນ້ອງເນາະ. ຄືວ່າກະໂລຫ້າແກັດກັບປູນສອບໜຶ່ງເນາະ. ຍັງເຫຼືອແຕ່ຕູ້ອັນນີ້ບາດນີ້. ເອົາ ພີ່ສາຍຟ້າ ຕູ້ອັນນີ້ເອົາລົງບໍ່ວະ? ບໍ່ ເຈົ້າວ່າແນວໃດຊະ? ວ່າພີ່ເອົາລົງບໍ່? ຈັງຫວະແຫຼະ ສາຍຟ້າມາ ຍັງບໍ່ໄດ້ເດ້. ຍັງໄດ້ຢູ່ບໍ່ ຄັນເອົາລົງເລີຍ? ໄດ້ຢູ່ ເອົາມືແທນຂ້ອຍກໍໄດ້. ໄດ້ຢູ່ ໄດ້ຢູ່ ໄດ້ຢູ່. ໃຫ້ພີ່ຊ່ວຍກ່ອນ. ຮະ? ເອົາບໍ່? ຢາກໄດ້ຢູ່ບໍ່? ຮະ? ເອົາ ຈົບດີ ຄັບ ກິນມານີ້ ຢາກໄດ້ບໍ່? ຮະ? ຮະ? ຢາກໄດ້ແຫຼະ ຍໍລົງ ຄັນຢາກໄດ້. ຍໍໄດ້ບໍ່? ພີ່ຕ້ອງຍໍກ່ອນ ນະ. ໂອ້ຍ ພີ່ກໍຍໍບໍ່ໄດ້. ເຮັດແນວໃດສາວປານ? ຍໍຊ່ອຍແລ້ວຄົນເຄິ່ງເລີຍແຫຼະ ສາມຄົນພຸ້ນເນາະ. ເບິ່ງອັນນີ້ກໍຫັກເລີຍ. ລະວັງມັນຫັກເດີ ລະວັງມັນຫັກ ລະວັງມັນຫັກ. ໂອ້ຍ ຄ່ອຍໆ ເອົາສະເລີຍເລີຍພີ່ນ້ອງເນາະ. ຕູ້ກັບເຂົ້ານີ້ກໍເປັນຂອງນ້ອງສາຍຟ້າເດີພີ່ນ້ອງເດີ. FC ກໍລຸ້ນມາຫຼາຍຄລິບແລ້ວພີ່ນ້ອງເອີຍ. ຖືວ່າຕູ້ນີ້ເນາະ ເປັນຂອງນ້ອງສາຍຟ້າພີ່ນ້ອງເອີຍ ບໍ່ແມ່ນຂອງນ້ອງນ້ອຍເນາະ. FC ກໍຄອມເມັນວ່າ ຂອງນ້ອງນ້ອຍແທ້ໆ ວ່າທີມງານໄປຢູ່ຫັ້ນ ວ່າຊື້ໃຫ້ນ້ອງນ້ອຍແດ່ວ່າ. ອັນນີ້ຂອງສາຍຟ້າກ່ອນພີ່ນ້ອງເອີຍເນາະ. ດຽວຈັ່ງວ່າກັນ. ໄປ ເອົາລົງກ່ອນເນາະ ບາດນີ້ ໄດ້ບໍ່ເຮົາ? ໄດ້ບໍ່ເອີຍ? ມາ ຕູ້ລົງມາເບິ່ງ. ໄດ້ຢູ່ບໍ່? ຄ່ອຍໆ ຕູ້ລົງໄປບໍ່ວະ? ໂອເຄ ອຶບ ຄ່ອຍໆ ຄ່ອຍໆ ຊິຕົກ ຊິຕົກ. ໄດ້ຢູ່. ຄ່ອຍ ຄ່ອຍຕັ້ງເລີຍ. ອຶບ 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 ຕັ້ງກ່ອນ ຕັ້ງກ່ອນ. ໃຫຍ່ເຕີບຕູ້ກະ. ຕັ້ງກ່ອນ ຕັ້ງກ່ອນ. ຕັ້ງ ລະວັງຫັກ. ສາມບານ. ໂອ້ ສອງຊັ້ນ. ເອັນຂຶ້ນມາເລີຍ. ໂອເຄ ໂອ້ໂທ້ ຕູ້ໄມ້ຄັກແນ່. ວ່າເອີຍ ວ່າໃຄຕູ້ໃຫຍ່ເລີຍນະ. ມາ ຍໍຂຶ້ນນີ້ກ່ອນ ຍໍຂຶ້ນນີ້ກ່ອນ. ໃສ່ ເຮີ້ຍ ໂອ້ໂທ້ ບໍ່ ບໍ່ ໄດ້ບໍ່ ໄດ້ບໍ່? ໄດ້ຢູ່ ໄດ້ຢູ່. ເຂົ້າໄປເລີຍບໍ່? ຕັ້ງນີ້ກ່ອນ ວາງກ່ອນ ວາງກ່ອນ ວາງກ່ອນ. ປິ່ນໜ້າມັນມາພີ້ກ່ອນ. ດຽວຖ່າຍຮູບຈັກບາດຈັກໃດກ່ອນພີ່ນ້ອງ. ຖ່າຍຮູບກ່ອນ. ບໍ່ນີ້ ບໍ່ ປິ່ນນະ ປົງນະແມ່ ປົງລົງ ແລ້ວກະສຽນມາ ສຽນມາຫັ້ນນະ. ໂອ້ ນັ້ນນະ ຄາໂຕ ຄາໂຕ ຫຍັບເຂົ້າອີກ ຫຍັບເຂົ້າອີກ. ສຽນມາ ເຊ ພໍແລ້ວ ພໍແລ້ວ. ຍໍ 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 ບໍ່ ບໍ່ ສຽນ ມາ ຖ່າຍຮູບກ່ອນບາດໜຶ່ງ. ສະເຫຼີຍເດ້ວ່າເປັນຂອງສາຍຟ້າເນາະ. ເອົາ ຍົກມືຂຶ້ນສາຍຟ້າ. ຮຶບ ມາ ໜຶ່ງ ສອງ ໜຶ່ງ ສອງ ສາມ ອີກຮູບໜຶ່ງ ໜຶ່ງ ສອງ ສາມ. ໂອເຄ ເບິ່ງບາດນີ້ມາ ມາພີ່ນ້ອງ ບາດນີ້ເນາະ ໃສ່ເຮີ້ຍ ບາດນີ້ ຢ່າຊຸກ ຢ່າຊຸກ ຊຸກບໍ່ໄດ້ ມັນ 4 ກິໂລ 4 ບາດ. ໂອ້ ໃຫຍ່ແຮງອີ່ຫຼີ. ເບິ່ງຜູ້ຄວາມສູງ ສູງກວ່ານ້ອງພັດໄຊອີກ. ນ້ອງພັດໄຊ 160 ປາຍ. ນີ້ເຂົ້າໄປນອນ ອັນນີ້ຍັງສູງກວ່າ. ເຂົ້າໄປແມ່ ໃສ່ຜ້າເຂົ້າໄປນອນນີ້ກໍໄດ້ເດ້ນີ້. ປາເຂົ້າ ຜູ້ທີ່ມັນຫັກເລີຍເຮົານອນ. ບໍ່ຫັກ ບໍ່ຫັກ ນອນກໍໄດ້. ໂອ້ຍ ມັນຫັກເດ້ເຮົາ. ໃຫຍ່ພີ່ນ້ອງເນາະ ອະລັງການ. ລັອກໄວ້ ລັອກໄວ້. ໂອ້ຍ ໃຫຍ່ອະລັງການເລີຍພີ່ນ້ອງເນາະ. ຖືວ່າໃສ່ກັບເຂົ້ານີ້ ໃສ່ອັນຖ້ວຍໃສ່ບ່ວງນີ້ເຕັມທີ່. ໂອ້ ແມວຍັງໄດ້. ເຂົ້າໄປນອນກໍໄດ້ນະນີ້. ຢ່າຄ່ອຍເວົ້າຫຍອກຊິໄດ້ເຫັນວ່າກະ ຢ່າມັນຫັກມັນຫຍັງດອກ. ທາງໃນຍັງເປັນສອງຊັ້ນອີກເນາະ ທາງໃນເນາະ. ທາງໃນບໍ່ ແບບ ຊ່ຳຊິໃສ່ເລີຍບັດນີ້ ຊ່ຳຊິໃສ່ພີ່ນ້ອງ. ຂອງກິນໃສ່ນີ້ແມງວັນກໍເຂົ້າບໍ່ໄດ້ເນາະ. ແມ່ນ ຂອງກິນນີ້ໃສ່ນີ້ ຂອງກິນນີ້ເພິ່ນຊື້ມາໃຫ້ໃສ່ນີ້ ຖ້ວຍກັບບ່ວງໝໍ້ເລີຍ ຖ້ວຍໃສ່ນີ້ ໝໍ້ໃສ່ນີ້ ນີ້ ຈັດລະບຽບເທື່ອໜຶ່ງ. ໄປຫາເຂົ້າໄວ້ກ່ອນຕອນນີ້ ຂ້ອຍຂີ້ງໍ້ອັນຕອນຍໍເຂົ້ານີ້ແຫຼະ. ມາຊ່ອຍກັນເດີ. ດຽວ ເຂົ້າຊິໄວ້ໃສເດ? ນີ້ເອົາໄປອີງໃສ່ນັ້ນນະກໍໄດ້. ນີ້ ບ່ອນນີ້ ບ່ອນໃດ? ອັນນັ້ນຮະ ບໍ່ໄດ້ນະ ຕົງນີ້ເນາະ ບ່ອນນີ້ເນາະ. ເອົາກະຕ່າແດງອອກແລ້ວກໍວາງໃສ່ເບິ່ງນະ ແລ້ວເອົາກະຕ່າແດງມາໄວ້ຢູ່ເບິ່ງ. ຈັດກ່ອນ. ເອົາກະຕ່າແດງໄວ້ເທິງ. ບໍ່ວິດນີ້ ຈັດເຮືອນໃໝ່. ກະຕ່າແດງເລີຍ. ໂອ້ ມັນຊິບໍ່ຕັນປ່ອງອຽມບໍ່ບັດນີ້? ຄັນປ່ອງອຽມຫຍັງ ໂຕນີ້ ປະຕາຍເລີຍແຫຼະໂຕນີ້. ປະບໍ່ຂາຍເລີຍ ບໍ່ງຽບ ບໍ່ເປັນຫຍັງດອກ ເພາະວ່າມັນບໍ່ມີເຮືອນຄົວເຮັດໄດ້ຊະ. ມີເຮືອນຄົວດີກວ່າ. ໂອເຄ. ແມ່ນ ມັນບໍ່ມີບ່ອນໄວ້ເດ້ ເຮົາຕ້ອງໄວ້ຫັ້ນແຫຼະ. ເດີ ໄປອາບນ້ຳເດີ ເຈັບ ເດີ. ເຈັບບໍ່? ຟ້ອນກັນດູ ຕະຕິງໜ້ອຍຕິງ ຕະຕິງໜ້ອຍ ຕະຕິງໜ້ອຍ. ເອົ້າ ໂຢ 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 ປ່ອຍລອຍແກ້ມນ້ອງ ປ່ອຍລອຍ. ໃສບຸນມີຄືບໍ່ມາຮັບວະ ຄືບໍ່ມາຍໍຊ່ອຍ? ຫຶ ໄປ ບຸນມີມາຍໍຊ່ອຍ ຜູ້ນີ້ມານອນໃຫ້ຊ່ອຍ. ມາ ເອົາເລີຍ ມານີ້ ມາ. ໜຶ່ງ ສອງ ສອງ ສາມ ເບິ່ງເດີ ວິດບໍ່ ວິດບໍ່? ຂອງໄອ້ພີ່ ຂອງໄອ້ພີ່. ເອົາ ຍົກຂຶ້ນ ຄ່ອຍເດີ ຄ່ອຍເດີ ໜັກແລ້ວປົງເດີ. ປິ່ນໄວ້ເຈົ້າ. ໂອເຄ ໂອເຄ. ໂອເຄ ອອກມາ ໃສ່ຜ້າອອກມາ. ຄຸມເລີຍບໍ່? ອອກມາ ໃສ່ຜ້າເຈົ້າຫາ. ເອົາຄຸມເລີຍບໍ່ນີ້? ບໍ່ຄຸມປານໃດກໍໄດ້ຕິເຮີ້ຍ. ເບິ່ງ ດຽວກ່ອນ ດຽວກ່ອນ ຫາແນວມາຮອງຕີນບໍ່ ມັນຈັ່ງໄດ້ຕູດນັ້ນນີ້ເນາະ. ແກັດເດ້. ເອົາແກັດມາໄປໃສ່ຜ້າ. ບໍ່ ປົກກະຕິມັນກໍເປັນຈອກນ້ຳໃສ່ນ້ຳເດ້. ແມ່ນແຫຼະເນາະ. ແມ່ນ. ເພື່ອບໍ່ໃຫ້ມຸດຂຶ້ນເນາະ. ຕັດທຸກຢ່າງສຸກໃສ່ຕີນ ແລ້ວກໍເອົານ້ຳໃສ່ໃຫ້ລົງ. ໃສ່ຜ້າ ຫາກະຕຸກມາ. ມີບໍ່ກະຕຸກ? ບູດກະຕຸກຫະ. ໃສ່ ໃສ່ຜ້າໄປເກັບກະຕຸກມາສີ່ຕຸກ. ດຽວ ຕຸກສີ່ຕຸກ. ຕຸກນ້ອຍຫຼືຕຸກໃຫຍ່? ຕຸກນ້ອຍກໍໄດ້ ຕຸກໃຫຍ່ກໍໄດ້ ແລ້ວແຕ່ມີ. ເຈົ້າຄິດວ່າມັນຊິລົມຄາໂຕະ ຈັບມາເລີຍ. ມີແຕ່ຕຸກໃຫຍ່ແລ້ວມັນລົມ. ຕຸກໃຫຍ່ຍິ່ງດີ. ຕຸກໃຫຍ່ໂຕນີ້ເພິ່ນຍັງໃຊ້ຢູ່ຕິ? ໃຊ້ໂຕນີ້. ບໍ່ ຕຸກນ້ຳນີ້ ນີ້ຂອງໄອ້ບີຕົວມື້ວານນີ້. ເອົາໂຕນັ້ນກໍໄດ້ ຫາຕຸກນ້ຳມາ. ຄືວ່າຖ້ວຍຊາມກໍໄດ້ນັ້ນເນາະ. ແມ່ນ ໄດ້ ຖ້ວຍຊາມກໍໄດ້. ຄືວ່າອັນນັ້ນບັກຫຼາຍໜຶ່ງວະ. ຫາຫຍັງ? ອັນນັ້ນນະ ພວກກະຕຸກຈູດຖິ້ມເບິດແລ້ວບໍ່? ໂອ້ຍ ເກັບເຫັດບໍ່ດາວ? ເກັບຈູດຖິ້ມເບິດແລ້ວຕິ? ເຈົ້າຢາກໄດ້ຖ້ວຍບໍ່? ຈະຫາແມ່ໃບໜຶ່ງ ມີແລ້ວສີ່ ສາມໃບ. ມີແລ້ວສາມໃບ. ຖ້ວຍຢ່າງໜ້ອຍເດ້. ຖ້ວຍມາໃສ່ຕິ. ຖ້ວຍມັນຊິແຕກບໍ່? ບໍ່ ເອົາ ມີແຕ່ ເອົາພີ້ກ່ອນກໍໄດ້ ສາຍຟ້າ. ເອົາຍໍຂຶ້ນເລີຍ ຕີຫຼັງຄາເລີຍ. ດຽວຈັ່ງຫາແນວມາໃສ່ກໍໄດ້ເນາະ. ດຽວຫາກະຕຸກນ້ຳມາຕັກໃສ່ ແບບເພິ່ນມີຂາຍບໍ່ວະ? ແບບໃດ? ເຮົາຊື້ມາ ສົມມຸດເຮົາຊື້ມາໃສ່ ແບບອັນນັ້ນແຫຼະ ຮອງຕີນມັນນີ້. ເປັນບໍ່ໄດ້ຄືເກົ່າອີກ. ນີ້ຕິດໄວ້. ໂອ້ຍ ໄປຢ້ານຫຍັງບາດນີ້? ຢ້ານໄດ໋ເຮົາ ຢ້ານແມງງອດເຂົ້າໄດ້. ຢ້ານແມງງອດເຂົ້າໄດ້. ຢ່າແລະ ສະ ຄັນຢ້ານເຮົາແມງງອດເຂົ້າໄດ້. ສາມຊັ້ນ ພີ່ນ້ອງເອີຍ. ມັນກັນແມງງອດບໍ່ໄດ້ເລີຍໂຕນີ້. ແຕ່ວ່າຊຸດໃຫຍ່ເລີຍເນາະ. ເອົາຕູດເຂົ້າໜ້ອຍໜຶ່ງ. ໄດ້ບໍ່? ສອງ ສາມ. ໂອ້ ຄ່ອຍໆ ຄ່ອຍໆ ຢ່າຈຸກແຮງ ແຕກໄດ໋. ເດ້ ມັນໜັກເດ້. ໜັກແຮງເລີຍ. ໂອເຄ ໄດ້ແລ້ວນີ້. ບໍ່ ດຽວຈະຫານ້ຳມາໃສ່. ບໍ່ອຽບ ຂອງອຽບໂຕນີ້ນີ້ ເຮົາປິດເລີຍ ບໍ່ໄຂກະຢ່າໂຕນີ້. ບໍ່ອຽບໂຕນີ້. ບໍ່ໄຂ ເອົາໂຕນີ້ໄວ້ບ່ອນຕູ້ກັບເຂົ້າຊະເນາະ. ເອົາມາພີ້ບາດນີ້. ເມື່ອຍບໍ່? ເມື່ອຍຢູ່. ຖ້ວຍບ່ວງເຈົ້າໂຕລ້າງເລີຍ ເອົາມາໃສ່ພີ້ໄວ້ບາດນີ້ເດີ. ມີບໍ່ໂຕນັ້ນນະ? ມີເຄື່ອງ ມີໂຕຍັງບໍ່ທັນໄດ້ລ້າງ. ຍັງບໍ່ໄດ້ລ້າງເນາະ. ໝໍ້ແຫກແຕກກະໂປະ ລ້າງແລ້ວມາໃສ່ພີ້ເບິດໄວ້ເດີ. ມັນຢາກສະອາດສະອ້ານ ບັດເຮົາຢາກໃສ່ຈັ່ງອັນນັ້ນ ພີ່ນ້ອງເນາະ. ນີ້ຍົກຕົວຢ່າງຄືໝໍ້ຢືມມາໄວ້ໂລດ ມັນຈັ່ງ ອັນເຮົາຢາກໃຊ້ຈຶ່ງຫຍິບໃຊ້. ຕິບເຂົ້າ ຕິບເຂົ້າ ຕິບເຂົ້າແມ່ນສາມຕິບ. ຕິບເຂົ້າໄວ້ ນີ້ຂອງກິນ ເອົາເຂົ້າໄວ້ໂລດ. ນ້ຳປານີ້ ນີ້ ໄວ້ ນ້ຳປາມັນຈະເປັນສີດຳແຫຼະ. ຕິບເຂົ້າກໍໄວ້ນີ້ກໍໄດ້ນີ້ ກໍໄວ້ພີ້. ໄວ້ທາງໃນ. ທາງໃນກໍໄດ້ ເອົານີ້ ມັນຍົກລໍ້ໄດ້ໃດ໋. ອ້າວ ເອີ ໂອເຄ ຂອງກິນກໍໄວ້ຊ່ອງນີ້ ຂອງກິນ ໃສ່ເຮີ້ຍ ຄືປິດຍາກໜ້ອຍ. ບໍ່ ເຈົ້າລັອກຜິດເລື່ອນ. ແມ່ນບໍ່? ອ້າວ ກິນກໍໄວ້ທີ່ນີ້ນີ້ ຄັກປານຫຍັງບາດນີ້ເນາະ ໃສ່ເຮີ້ຍ. ໂຍກເຂົ້ານີ້ ມັນປາຢູ່ ມັນຄາ ມັນຄາ. ເພິ່ນຫາເຮັດແລ້ວນະ ເບິ່ງຊົງເນາະ. ເອົາ ເຮັດແລ້ວ ເຮັດແລ້ວ ອັນນີ້ເນາະ ຈອງບ່ວງ ລືມກະຕ່າແດງເລີຍແລ້ວບັດນີ້ເນາະ ໄດ້ອັນຕູ້ກັບເຂົ້າໃຫຍ່ ລືມກະຕ່າແດງເລີຍ ນີ້ ໂອ້ຍ ລ້າງຖ້ວຍລ້າງບ່ວງມາໃສ່ອີກນີ້ ຄັກປານຫຍັງພີ່ນ້ອງເນາະ. ມາພີ່ບັດນີ້ ເປັນໄງ ເມື່ອຍບໍ່? ເມື່ອຍຢູ່. ເອົາ ພີ່ນ້ອງເອີຍເນາະ ແຈ້ງຢູ່ບໍ່? ທາງຜູ້ຫຼັກຜູ້ໃຫຍ່ ພີ່ນ້ອງເອີຍ ທາງທີແລກ ເພິ່ນກະຝາກເງິນມາແຕ່ວັນພະຫັດພຸ້ນແຫຼະ ພີ່ນ້ອງ. ມື້ນີ້ວັນຫຍັງ? ວັນທິດ ວັນທິດ ພະຫັດ ສຸກ ເສົາ ທິດ ສີ່ມື້ແຫຼະ ເພິ່ນຝາກເງິນມາ. ເຮົາທວາຍບໍ່ຖືກອີ່ຫຼີ ຂອງບ່າວໄພ. ທີແລກຈະທວາຍບ່າວໄພຢູ່ບໍ່? ໂດຍ ເອີ ບໍ່ຖືກ. ໂອ້ຍ ນີ້ແຫຼະ ພີ່ນ້ອງເອີຍ ກໍສະເຫຼີຍເນາະ ໂຊກໃຫຍ່ຂອງນ້ອງສາຍຟ້າກໍເປັນຕູ້ກັບເຂົ້າ ກັບກະໂຫຼ ກັບປູນ ພີ່ນ້ອງ ມື້ນີ້ເນາະ. ກະຖືວ່າໃຫຍ່ຢູ່ໄດ໋ ສ່ຳນີ້ ພີ່ນ້ອງເນາະ ຍໍສອງຄົນຈົນບໍ່ຢາກຂຶ້ນ ພີ່ນ້ອງເອີຍ. ສຳລັບແບບຄອບຄົວໃຫຍ່ເລີຍນະ ຕູ້ນີ້ ສູງກວ່ານ້ອງບັດໄຊ ພີ່ນ້ອງເອີຍ ຜູ້ ປະມານແມັດ ເກືອບແມັດ 7 ຜູ້ບໍ່ຈັກ 66 67 ປະມານນັ້ນ. ໄປ ໄປຫາແມັດມາແທກເບິ່ງ 64 65 ນີ້. ໄປ ໄປຫາແມັດມາແທກລອງເບິ່ງ. ເປັນຫຍັງ? ໄປຫາແມັດມາແທກ. ແຕ່ວ່າໃຫຍ່ ພີ່ນ້ອງເນາະ ສາມຊັ້ນເລີຍ. ເຈົ້າຈະທວາຍວ່າເປັນໄພຕິ? ເອົາມາເງິນ. ບໍ່ມີ. ຈົກມາ. ໂອ້ ເງິນຈອດໝູເບິດແລ້ວ. ຈົກມາ. ເຈົ້າແນວໃດ? ເງິນຈອດໝູເບິດແລ້ວ. ຈອດໝູເບິດແລ້ວ. ບໍ່ໄດ້ແບບນີ້. ຈອງຕີຫົວໂລດ. ຫຶ? ເຈົ້າບໍ່ກອງຫາໜ່ວຍ. ເພິ່ນວ່າ ພະນັນ ພະນັນກັບໝູ່ວ່າ ຄັນໃຜເດົາບໍ່ຖືກແລ້ວເສຍເງິນ 10 ພັນວ່າ ເດົາບໍ່ໃຫ້ໝູ່. ໄປຈັບໄກ່ມາໂລດ. ມີຢູ່ໄກ່ຜັກມື້ນີ້. ໄດ້ຢູ່ບໍ່? ຢ້ານວ່າໄມ້ເບິດແບັດໝົດເດີ. ໄດ້ຢູ່. ໂອເຄ. ມີຢູ່ໄກ່ຜັກມື້ນີ້ຫຼາຍໂຕຢູ່. ໄກ່ຜັກມື້ນີ້ ແບບໃດໄກ່ຜັກມື້ນີ້? ມັນໄດ້ລູກ. ເອີ ຊິຈັບໄກ່ນ້ອຍໃຫ້ຂ້ອຍ. ໄກ່ເກີດໃໝ່ເຫັນວ່າກັນເນາະ. ເອົາ ມັນມີຢູ່ໄກ່ ແຕ່ເຮົາຈັບບໍ່ໄດ້. ເອີ ມັນກໍຊິໂພດໄປບໍ່ ເຫັນວ່າກໍຈັບໄກ່ນ້ອຍໃຫ້ອ້າຍເນາະ. ໄປ ໄປຈັບມັນຕອນນີ້ເລີຍ ມີໄກ່ໃຫຍ່. ບໍ່ແລ້ວ ບໍ່ເອົາແລ້ວ ໄກ່ນ້ອຍ ມັນຊິເອົາ ໄກ່ໃຫຍ່. ເອີ ຈັບໄກ່ໃຫຍ່ເລີຍຄື ຈັບໄດ້ໃຫ້ເລີຍລາວ. ໂດຍ. ເອົາ ເວົ້າຫຍອກເວົ້າຫົວ ພີ່ນ້ອງເອີຍ. ຖືວ່າມື້ນີ້ນີ້ໄດ້ໂຊກສອງຊັ້ນເລີຍເນາະ. ຢືນດີໆ ຢືນຈົບດີ ຢືນຈົບດີ. ເອີ ຖືວ່າໄດ້ໂຊກສອງຊັ້ນ. ທາງບອບບີ້ເພິ່ນກະເຊີໄພພວກຕູ້ໃສ່ເສື້ອຜ້າ ແລ້ວກະທັງຂີ້ເຫຍື້ອ ຫຼາຍຢ່າງຫຼາຍແນວ ມີມຸ້ງ ສ່ວນຂີ້ເຫຍື້ອ ຂີ້ເຫຍື້ອ ອັນຊັ້ນວາງເຄື່ອງວາງຂອງ ພີ່ນ້ອງເນາະ. ຫຼາຍເຕີບ ຖືວ່າຫຼາຍແຮງແຫຼະ ໂຊກໃຫຍ່ລົ້ນທັບສາຍຟ້າກໍວ່າໄດ້ ມື້ນີ້ກໍໄດ້ເນາະ. ເປັນແນວໃດຄວາມຮູ້ສຶກ? ຮະ? ດີໃຈ. ດີໃຈແຮງບໍ່? ໂດຍ. ເອົາ ບາດນີ້ມີແຕ່ ຍັງເຫຼືອແຕ່ໄຟ ພີ່ນ້ອງເນາະ. ໄດ້ໄຟກໍ ໂອ້ຍ ຄັກແລ້ວ ພີ່ນ້ອງເອີຍ. ເພາະວ່າພີ່ຊື້ພັດລົມມາ ມັນກໍຂາດແຕ່ໄຟ ຊັ້ນບໍ່ມີອັນໄຟເປີດແລ້ວ ພີ່ນ້ອງເນາະ. ພັດລົມຕ້ອງໃຊ້ໄຟຟ້າ. ຄືວ່າໄຟໂຊລາເຊວກໍຕ້ອງລຸ້ນຕົວໃຫຍ່ ພີ່ນ້ອງເນາະ ມັນຈັ່ງຊິໃຊ້ໄດ້. ຕ້ອງຫຼາຍແພງນະ. ເອົາ ເພາະວ່າທີແລກຫັ້ນນ້ອງບັດໄຊວ່າຊິຊື້ມາໃຫ້ຕັ້ງແຕ່ວັນພະຫັດພຸ້ນແຫຼະ ພີ່ນ້ອງ ວັນສຸກພຸ້ນແຫຼະ. ແຕ່ວ່າທາງຮ້ານ ທີແລກນ້ອງບັດໄຊໄປເບິ່ງຢູ່ຮ້ານໜຶ່ງ ພີ່ນ້ອງເນາະ. ແລ້ວບາດນີ້ ເພາະວ່ານ້ອງບັດໄຊຫາຈອງໄວ້ແລ້ວ ເບິ່ງໄວ້ແລ້ວແຕ່ວັນຈັນພຸ້ນ. ແລ້ວບາດນີ້ຜູ້ໃຫຍ່ເພິ່ນຫາກໍຝາກເງິນມາມື້ວັນພະຫັດ. ແລ້ວບາດນີ້ໄປເບິ່ງອີກມື້ວັນພະຫັດ ມື້ເພິ່ນຝາກເງິນມາວ່າຊິຊື້ມາ ເບິດ ພີ່ນ້ອງເອີຍເນາະ ຢູ່ຮ້ານນັ້ນຫາ. ແລ້ວບາດນີ້ພໍດີນ້ອງບັດໄຊໂພສລົງເຟສ ແລ້ວມີໝູ່ມີຄູ່ ມີທາງອ້າຍໆເອື້ອຍແນະນຳມາວ່າ ຢູ່ຮ້ານນັ້ນຮ້ານນີ້ເດີ ວ່າມີຂາຍ. ກໍເລີຍໄປເລາະເບິ່ງກັບສາວເບວມື້ວານນີ້ ກໍພໍດີເຫັນ ພີ່ນ້ອງເນາະ ຢູ່ຮ້ານອັນໜຶ່ງຢູ່ເຊໂນຫັ້ນແຫຼະ ທີ່ເຮົາໄປຊື້ມາຫັ້ນແຫຼະເນາະ. ຖ່າຍຄລິບ ມີຄລິບຢູ່ ຈັ່ງວ່າໄດ້ຊັ້ນແຫຼະ ໄດ້ຖ່າຍອີກສອງສາມມື້ ເພິ່ນເວົ້າເນາະ. ປະມານສອງສາມມື້ຕູ້ຈັ່ງຮອດ ຊັ້ນກໍວັນຈັນວັນຄານແລ້ວຈຶ່ງຊິໄດ້ມາໃຫ້ເພິ່ນ ພີ່ນ້ອງເອີຍ. FC ກໍຊິເວົ້າຢູ່ແລ້ວວ່າ ໂອ້ຍ ນ້ອງພັດໄຊ ຈະແມ່ນລີລາຈັ່ງຊັ້ນຈັ່ງຊີ້ ເອີ ບໍ່ແມ່ນວ່າລີລາດອກ ພີ່ນ້ອງເນາະ ເພາະວ່າຕູ້ມັນເບິດ ມັນຫາຊື້ຍາກຢູ່ເດ້ ພີ່ນ້ອງ ຕູ້ແບບນີ້ເນາະ. ມັນ ເວົ້າງ່າຍໆ ກໍເພິ່ນກໍບໍ່ໄດ້ຊື້ແບບເອົາມາຫຼາຍ ຄືຢູ່ຮ້ານໂຕເຮົາຊື້ມາກໍມີແຕ່ໜ່ວຍສອງໜ່ວຍໜຶ່ງ ເພິ່ນບໍ່ໄດ້ສູ່ເຮັດຂາຍຫຼາຍ ພີ່ນ້ອງເນາະ. ດຽວນີ້ກໍເລີ່ມເຊົາເຮັດແລ້ວ ຕູ້ເຂົ້າກໍປ່ຽນເປັນແບບເປັນຕູ້ເຂົ້າເຕີມຄົວ. ເອີ ເອົາ ໂອເຄ ເອົາ ມີແຕ່ບາດນີ້ ນົບມືຂຶ້ນ ມາ ເອົາດີໆ ເອົາດີໆເດີ ເວົ້າດີໆ ເວົ້າດັງໆ ເວົ້າຊັດໆ ເຂົ້າໃຈບໍ່? ອ້າວ ມາ ນົບມືຂຶ້ນ. ຂອບຄຸນ ຂອບຄຸນ. ຢືນດີໆ ເລີຍ ຢືນດີແລ້ວ. ເອີ ຢືນກົງແບບນີ້ ຢືນກົງເຄົາລົບທຸງຊາດ ບໍ່ອີງ ຫຍັບອອກມາ ຢືນດີໆ ຫຍັບມາ ຫຍັບອອກມາອີກ ເອີ ນົບມືຂຶ້ນບາດນີ້. ຂອບຄຸນ ຂອບຄຸນເດີ. ແມ່ເລັກ ແມ່ເລັກ ແລະ ເອີຍ ບໍ່ແມ່ນເດ້ພີ່ນ້ອງເນາະ ຂໍໂທດຂໍອະໄພນຳ. ເອົາໃໝ່ ເວົ້າຕາມໃໝ່. ໂດຍ. ຂອບບຸນຂອບຄຸນເດີ. ຂອບຄຸນຂອບຄຸນເດີ. ແມ່ເລັກ ແມ່ເລັກ ແລ້ວກະໝູ່ແມ່ເລັກ ໝູ່ແມ່ເລັກ ທີ່ຝາກເງິນມາຊື້ ທີ່ຝາກເງິນມາຊື້ ຕູ້ກັບເຂົ້າ ຕູ້ກັບເຂົ້າ ໃຫ້ນ້ອງສາຍຟ້າ ໃຫ້ນ້ອງສາຍຟ້າ. ເອົາໄປເລີຍ. ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ໃຫ້ມີ ປາດຖະໜາສິ່ງໃດ ໃຫ້ເຈົ້າໄດ້ສິ່ງນັ້ນ ຢ່າເຈັບຢ່າຈົນ ລ່ຳລ່ຳລວຍໆ ຂຶ້ນເໜືອລົງໃຕ້ ໃຫ້ມີຄົນຮັກຄົນແພງ ສາທຸ. ສາທຸ. ເອົາ ເອົາ ພີ່ນ້ອງເນາະ ທາງນ້ອງພັດໄຊກໍຕາງໜ້າເປັນສະພານບຸນໃຫ້ທາງແມ່ເລັກເນາະ ແລ້ວກໍໝູ່ແມ່ເລັກ ຄືຕູ້ໂຕນີ້ນີ້ເປັນໝູ່ຂອງແມ່ເລັກເດີ ເພິ່ນຊື້ເດີ. ໂດຍ. ແຕ່ວ່າເພິ່ນມາໃນນາມແມ່ເລັກກໍໄດ້ເພິ່ນວ່າ ເພາະວ່າເພິ່ນສົ່ງເງິນມາທາງແມ່ເລັກ ແລະໃຫ້ແມ່ເລັກໂອນມາໃຫ້ນ້ອງພັດໄຊ ພີ່ນ້ອງເນາະ. ຈັ່ງໃດກໍຂໍຂອບບຸນຂອບຄຸນທາງແມ່ທັງສອງເດີ ທີ່ໄວ້ເນື້ອເຊື່ອໃຈໃຫ້ລູກເປັນສະພານບຸນໃຫ້ມາໂດຍຕະຫຼອດເນາະ. ໃດກໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ລ່ຳລ່ຳລວຍໆ ຂຶ້ນເໜືອລົງໃຕ້ ກໍຂໍໃຫ້ຕະຫຼອດປອດໄພ ມີແຕ່ຄົນຮັກຄົນແພງ ຢູ່ດີມີແຮງ ລ່ຳລວຍເງິນທອງ ໃຫ້ມາທາງນີ້ກໍຂໍໃຫ້ກັບຄືນໄປຫາທາງຄອບຄົວແມ່ ທາງແມ່ຮ້ອຍເທົ່າພັນເທົ່າເດີ ຊ່ອຍລູກໆມາໂດຍຕະຫຼອດ ໃຫ້ມີແຕ່ຄົນຮັກຄົນແພງ ວ່າເຮັດທຸລະກິດການງານຫຍັງກະຂໍໃຫ້ຈະເລີນຮຸ່ງເຮືອງເດີແມ່ເດີ. ເອົາ ມີແຕ່ວ່າສາທຸເນາະ. ນ້ອງພັດໄຊກໍດີໃຈນຳນ້ອງເພິ່ນຫຼາຍ ພີ່ນ້ອງເນາະ ກະທາງແມ່ເລັກ ຜູ້ທີ່ເພິ່ນຊື້ອາຫານແມວ ອາຫານນ້ອງໝາ ແລະ ຊ່ອຍນ້ອງສາຍຟ້າມາຕະຫຼອດຫັ້ນແຫຼະ ພີ່ນ້ອງເນາະ. ມີແຕ່ວ່າບັດນີ້ກະໃຫ້ສາຍຟ້າຮັກສາເອົາເດີ ຫຳເດີ. ຕູ້ກັບເຂົ້າກັບເຂົ້າ ເຂົ້າໄປແລ້ວກະຫາກະຕຸກນ້ຳມາ ແລະ ຕັດ ແລ້ວກະໃສ່ ເອົານ້ຳໃສ່ກວດ ແລ້ວກະຍໍນີ້ຂຶ້ນເດີ ແລ້ວກະເອົາໃສ່ຫັ້ນ ໃສ່ເບິດສີ່ຂ້າງ ມົດຈັ່ງບໍ່ຂຶ້ນເດີ. ເພາະວ່າຍໍບໍ່ໄດ້ ມັນໜັກຂະໜາດນັ້ນເລີຍຕິ? ໂອ້ ເຈົ້າຍໍບໍ່ໄດ້ດອກ ບໍ່ແມ່ນເຈົ້າຊິມາຂຶ້ນມາປີນເອົາເດີ ເຈົ້າ ມັນຊິລົ້ມ ມັນຊິລົ້ມແລ້ວມັນຊິທັບຫົວເຈົ້າເດ້ ເອົາຂຶ້ນບໍ່ໄດ້ເດ້ ຢູ່ຜູ້ດຽວນີ້ເດີ. ຄັນວ່າຊິເອົາຫຍັງກໍຕ້ອງງອຍຕອກງອຍຕັ່ງ ເຄີຍໃດ ນ້ອງພັດໄຊເຄີຍເທື່ອໜຶ່ງ ພີ່ນ້ອງເນາະ ຕອນນ່ານ້ອງພັດໄຊແຫຼະ ມາຮຽນຢູ່ບ້ານນີ້ແຫຼະ ຢູ່ຜູ້ດຽວ ຢູ່ເຮືອນຜູ້ດຽວ ກໍຄືກັນກັບສາຍຟ້າເລີຍ ພີ່ນ້ອງເນາະ ຢູ່ຜູ້ດຽວ ນ້ອງພັດໄຊກໍຕອນຍັງນ້ອຍກະ ອັນນີ້ເລົ່າໃຫ້ຟັງໜ້ອຍໜຶ່ງ ພີ່ນ້ອງເນາະ. ພໍ່ກັບແມ່ຫາໄປເຮັດ ໄປຂາຍເຄື່ອງຢູ່ສະຫວັນ ຊ່ວງ 5-6 ປີກ່ອນ ແຕ່ຄາວນ້ອງພັດໄຊຍັງຮຽນຢູ່ມັດທະຍົມປາຍ ມັດທະຍົມຕົ້ນນີ້ແຫຼະ ມັດທະຍົມຕົ້ນຕອນນັ້ນ ແຕ່ນ້ອງພັດໄຊຫາຢູ່ເຮືອນຜູ້ດຽວ ພີ່ນ້ອງເນາະ. ແລ້ວບັດນີ້ກັບເຂົ້າຫາ ຕູ້ກັບເຂົ້າຢູ່ໃນເຮືອນຫັ້ນແຫຼະ ຕອນນີ້ກໍຍັງຢູ່ ຕອນນີ້ກໍສາວເບວກໍຄືຊິເຫັນຢູ່ ໂຕນັ້ນມັນເປັນໂຕນ້ອຍ ແລ້ວບັດນີ້ຂາມັນນະ ມັນຫັກເບື້ອງໜຶ່ງ ແລະ ຊ່ຳສາຍຟ້ານີ້ແຫຼະ ຂ້ອຍກະເອົາເຄື່ອງບໍ່ເຖິງເດ້ ປີນເອົາແຫຼະ ງອຍເອົາຕູ້ ໂຄຍເລະ ໂລເລະ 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 ມັນລົ້ມລົງມາທັບ ພີ່ນ້ອງເນາະ. ໃຄແຕ່ມີຄົນມາເຫັນຕອນນັ້ນ ຄັນປ້າບໍ່ມາເຫັນຈັກຊິເປັນແນວໃດ ຄັນປ້າຄັນລຸງບໍ່ມາເຫັນ ຈື່ຈົນຮອດທຸກມື້ນີ້ເລີຍ ພີ່ນ້ອງເນາະ ຈື່ຂຶ້ນສະໝອງຂຶ້ນໃຈເລີຍ ພີ່ນ້ອງເອີຍ. ຊັ້ນແຫຼະ ບໍ່ມີນ້ອງພັດໄຊໃນມື້ນີ້ ຄັນວ່າບໍ່ມີຄົນຊ່ອຍໃນມື້ນັ້ນກະ ນັ້ນແຫຼະ ກໍມີລູກກໍບອກລູກ ມີຫຼານກໍບອກຫຼານ ພີ່ນ້ອງເນາະ. ຖືວ່າປະສົບການ ພີ່ນ້ອງເອີຍ ຕອນນັ້ນກໍ ໂອ້ຍ ຈັກຊິວ່າ ພີ່ນ້ອງເນາະ. ເອົາ ມີແຕ່ວ່າປະມານນີ້ແຫຼະ ພີ່ນ້ອງເນາະ ກໍຖືວ່າສຳເລັດອີກໜຶ່ງພາລະກິດເນາະ. ໃສ່ທາງບອບບີ້ ຈັກໄປໃສແຫຼະພີ່ນ້ອງເນາະ. ໄປ ສາມີແຕ່ທາງນ້ອງປາໄຊກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີ ທີ່ຄອຍເບິ່ງ ຄອຍຊົມ ຄອຍບອກ ຄອຍເຕືອນ ຄອຍເປັນກຳລັງໃຈໃຫ້ມາໂດຍຕະຫຼອດເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຊິໄດ້ຂໍລ່ຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ໂຊກໝານລ່ຳລວຍ. ໂອ້ຍ ຢືນດີໆ ຂ້ອຍບອກ ຂອບຄຸນ ຂອບຄຸນຫຼາຍໆ ທີ່ເປັນກຳລັງໃຈມາໃຫ້ຕະຫຼອດເດີພີ່ນ້ອງເດີ. ໄປ ດຽວຈັ່ງວ່າກັນ ສຳລັບຄລິບນີ້ລ່ຳລາແລ້ວພີ່ນ້ອງເນາະ. ສະບາຍດີ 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 ບາຍບາຍ.